ສະບາຍດີ. ສະບາຍດີ. ສະບາຍດີ ສາວໂສດຜູ້ຈົບຜູ້ງາມ. ມາເທື່ອນີ້ຄືແບບປ່ຽນໄປຫຼາຍເນາະ. ປ່ຽນໄປຫຼາຍບໍ? ງາມຂຶ້ນເນາະ. ບາງຄົນແບບວ່າຈ່ອຍລົງ. ຮູບຮ່າງ ບໍ່ແມ່ນວ່າແບບໜ້າຕານະງາມຂຶ້ນ. ອໍ ກໍຄືຫຸ່ນກໍສ່ຳເກົ່າຫັ້ນແຫຼະ ຄືວ່າ. ບາງຄົນແບບວ່າ ຄືວ່າຈ່ອຍລົງນະ. ຫາກເວລາໄປຕິດກໍລົງບໍ່ລະ? ບໍ່ ເຮົາຍັງບໍ່ໄດ້ຕິດເລີຍ. ກໍຊິສ່ຳເກົ່າຫັ້ນຕິບໍ? ເນາະ. ແມ່ນ. ໄປເຮັດຫຍັງມາບໍ່ຊ່ວງນີ້? ບໍ່ໄດ໋ ມີແຕ່ຍ້ອມຜົມໃໝ່ ຕອນນັ້ນຜົມສີດຳ. ເພາະວ່າອັນນັ້ນ ຍ້ອມຜົມໃໝ່ແລ້ວມັນຄືຢາກປ່ຽນບໍ່ຈັກ. ແມ່ນໆ ຄືສາວຈີນບັດນີ້. ຜົມເພິ່ນແບບເຂົ້າກັບໜ້າເພິ່ນເລີຍເນາະທຸກຄົນ. ມັນເຮັດໃຫ້ຮູ້ສຶກວ່າຂາວຂຶ້ນກວ່າເກົ່າອີກເນາະ. ບໍ່. ກ່ອນອື່ນກໍຂໍອະນຸຍາດຖາມທວນຄືນແດ່ຈັກໜ້ອຍເນາະ ເພາະວ່າຫ່າງຫາຍໄປດົນ FC ກໍອາດຈະລືມເນາະວ່າເພິ່ນເປັນໃຜຫັ້ນນະ. ໂດຍ. ແນະນຳໂຕແດ່ ຊື່ແນວໃດ? ສະບາຍດີ ນ້ອງຊື່ມີນາເດີ ອາຍຸ 22 ປີແລ້ວ ເຕັມ 22 ປີແລ້ວ. ໂອ້. ເປີດໃຈຕອນນັ້ນຫາກະ 21 ຫາກະວິດວັນເກີດຫວ່າງເດືອນຫຼັງນີ້. ມາວັນນີ້ 22 ປີ. ແມ່ນ. ເປີດຕັ້ງແຕ່ປີກາຍນີ້ຊັ້ນ. ແມ່ນ ແບບມັນຫາກະຮອດຫວ່າງເດືອນຫຼັງນີ້ຫັ້ນນະ ຫາກະເຕັມຫວ່າງເດືອນຫຼັງນີ້. ໂດຍ 22 ປີແລ້ວເນາະ ເຄີຍຜ່ານການແຕ່ງງານບໍ່ນ້ອງລະ? ບໍ່ເຄີຍ ບໍ່ເຄີຍແຕ່ງງານຈັກເທື່ອ. ເຄີຍມີແຟນເປັນໂຕເປັນຕົນຢູ່ບໍ່? ເຄີຍມີ ແຕ່ຕອນນັ້ນພຸ້ນ ດົນແລ້ວ. ມີແຟນແບບເປັນໂຕເປັນຕົນຫັ້ນນະ. ຄົນລາວນີ້ບໍ່? ເຄີຍລົມຄົນຈີນ. ແລ້ວຕອນນີ້ນີ້ໂສດເນາະ? ໂສດແລ້ວ ຫາກະໂສດ. ຫາກະໂສດອີກ? ແມ່ນ. ອໍ ສະແດງວ່າມື້ກ່ອນນີ້ກໍມີແບບວ່າຄົນຄຸຍ ຄົນຮູ້ໃຈຢູ່ບໍ່? ຄຸຍກັບຄົນທີ່ເຂົ້າມາທາງເປີດໃຈນີ້ແຫຼະ. ແລ້ວກະຫາກະມີບັນຫາກັບເພິ່ນ. ຫາກຄືແບບວ່າຈົບກັນແບບວ່າດ້ວຍດີແລ້ວບໍ່? ເຄຍບັນຫາທຸກຢ່າງລະບໍ່? ຄັນເຮົາເລືອກມັນຕັດບັນຫາທີ່ຈະຍັງບໍ່ຕອບລາວເທື່ອ ຍັງບໍ່ໄດ້ຕອບ ຍັງບໍ່ໄດ້ອີ່ຫຍັງ ແບບຈັກຊິວ່າແນວໃດ ເລີກດີກໍບໍ່ແມ່ນຫັ້ນນະ ແບບມັນກໍຍັງລະຫອງລະແຫງກັນຢູ່ ແຕ່ວ່າໃຈເຮົາຕອນນີ້ເຮົາບໍ່ຢາກລົມນຳເພິ່ນແລ້ວ ບໍ່ຢາກເອົາແລ້ວຫັ້ນນະ. ຄືເຮົາກໍໄດ້ບອກເພິ່ນໄປຢູ່ບໍ່? ບອກ. ແລ້ວເພິ່ນກໍຍັງບໍ່ ຊິວ່າໃດ ບໍ່ໂອເຄທີ່ເຈົ້າຈະໄປ. ແມ່ນ. ບັດຄົນໃໝ່ຊິເຂົ້າມານີ້ ແບບເຈົ້າບໍ່ມີບັນຫາບໍ່ ຄິດວ່າ? ໜ້າຈະບໍ່ມີ ຖ້າເຮົາຕັດວ່າເຮົາຊິບໍ່ລົມແລ້ວກໍຄືຊິບໍ່ລົມຫັ້ນນະ. ຂຶ້ນຢູ່ກັບນ້ອງເນາະ. ຕອນຄົບກັນນີ້ກໍໂອເຄຢູ່ເນາະ ອ້າຍເພິ່ນກໍດີແມ່ນບໍ່? ດີ ເລື່ອງດີລາວກໍມີຫຼາຍ. ໂອ້. ດີທຸກຢ່າງແຫຼະ ແຕ່ມັນໜ້າຊິເປັນນຳຄຳເວົ້າລາວຫັ້ນແຫຼະ. ແຕ່ກໍບໍ່ຢາກພາດພິງເຖິງເພິ່ນຫຼາຍນະ. ໂດຍ. ເລີກກັນໄປແລ້ວກໍບໍ່ຢາກເວົ້າເຖິງເພິ່ນ. ຄືເຮົາເປີດໃຈນີ້ແບບວ່າສະເປັກຫຼັກໆນີ້ມັກຜູ້ຊາຍແບບໃດ? ຄືເກົ່າເລີຍ ມັກຄົນອາຍຸແບບວ່າ 50 ລົງມາກໍໄດ້ ແຕ່ວ່າຂໍໃຫ້ແບບວ່ານິໄສຜູ້ໃຫຍ່ຫັ້ນນະ. ເຮົາເປັນຄົນທີ່ແບບວ່າບໍ່ມັກຄົນຈຸກຈິກຈູ້ຈີ້ເຮົາຈົນເກີນໄປ ແຕ່ບໍ່ແມ່ນວ່າບໍ່ໃຫ້ຖາມເລີຍ ຖາມໄດ້ ມີຫຍັງແບບວ່າຢາກຖາມ ເຮົາຖາມໄດ້ ແຕ່ບໍ່ແມ່ນວ່າເຈົ້າຊິມາຈຸກຈິກຈູ້ຈີ້ຢູ່ຫັ້ນ ແບບ ແລ້ວກໍຫາເລື່ອງຜິດກັນຫັ້ນນະ ເຮົາບໍ່ມັກແບບນັ້ນ. ຄັນວ່າບອກແລ້ວຢາກໃຫ້ເຂົ້າໃຈຈັ່ງຊີ້ບໍ່? ແມ່ນ. ຫັ້ນ ຄັນເປັນແຟນກັນນະ ບອກ ເຮົາບອກລາຍລະອຽດຢູ່ແລ້ວວ່າ ຄັນຊິໄປນອກ ໄປຫັ້ນໄປນີ້ ກໍບອກລາຍລະອຽດເພິ່ນວ່າໄປກັບໃຜ ໄປເຮັດຫຍັງຫັ້ນນະ ຖ້າເປັນແຟນເຮົາໃດ໋. ໂດຍ. ບາງທີເພິ່ນບໍ່ຖາມກໍບອກກ່ອນກໍມີບໍ່? ແມ່ນ. ອໍ ມັນຮູ້ສຶກແບບໃດ ຖ້າວ່າເພິ່ນຖາມຫຼາຍເກີນໄປສຳລັບເຮົາ ມັນໜ້າລຳຄານບໍ່ ຫຼືວ່າແບບໃດ? ເຮົາບໍ່ມັກຄົນທີ່ແບບວ່າເວົ້າໄປແລ້ວ ແລ້ວຄືແບບບໍ່ໄວ້ໃຈເຮົາ ຄືວ່າລະແວງທຸກສິ່ງທຸກຢ່າງຫັ້ນນະ. ຄືວ່າເຮົາກໍແບບວ່າບໍ່ໄດ້ອັນງາມຂະໜາດນັ້ນ ແຕ່ຄືວ່າຫຶງຫວງຈົນເກີນໄປຫັ້ນນະ. ອັນນີ້ມັນໜ້າຫງຸດຫງິດ. ຖ້າວ່າເປັນແຟນກັນນີ້ກໍອາດຈະແບບຢາກໃຫ້ເຊື່ອໃຈແດ່ເນາະ ແມ່ນ ປະມານນີ້. ບາງທີເຈົ້າຄິດວ່າອາດຈະບໍ່ງາມປານໃດ ແຕ່ໃນສາຍຕາອ້າຍເພິ່ນອາດຈະວ່າງາມທີ່ສຸດເນາະ. ໂດຍ. ເຄີຍແບບວ່າເຫັນຕົວຈິງກັນລະບໍ່? ກັບຜູ້ລົມຫັ້ນບໍ? ຍັງບໍ່ເຄີຍມາ ເພິ່ນຍັງບໍ່ເຄີຍມາຫາເຮົາ. ເພິ່ນຄາວຽກ ເພິ່ນວ່າເພິ່ນມາບໍ່ໄດ້. ໂດຍ ຄືເວົ້າເລື່ອງອາຍຸນ້ອງຫຼ້າວ່າ 50 ລົງມາເນາະ. ແມ່ນ ສະແດງວ່າແບບວ່າຜູ້ບ່າວລຸ້ນໃຫຍ່ 60 65 ຈັ່ງຊີ້ແມ່ນແລ້ວແມ່ນບໍ່? ຄຸຍບໍ່ໄດ້. ກະລອງທັກ ແບບວ່າລອງແຊັດເຂົ້າມາລົມກັນເບິ່ງກ່ອນ. ບາງເທື່ອອາຍຸມັນກໍບໍ່ໄດ້ຕາຍໂຕຂະໜາດນັ້ນ. ບາງເທື່ອຫັ້ນນະ ຄົນອາຍຸ 60 ຫຼືວ່າ 60 ປາຍແບບນີ້ນະ ແຕ່ວ່າເພິ່ນກໍຍັງແບບວ່າເຂົ້າໃຈເຮົາ ລົມແລ້ວວ່າເຂົ້າໃຈກັນ ບໍ່ຜິດບໍ່ຖຽງກັນ ເຮົາກໍລົມໄດ້. ຫຼັກໆນີ້ແມ່ນເນັ້ນທີ່ນິໄສໃຈຄໍຂອງເພິ່ນບໍ? ແມ່ນ ເນັ້ນທີ່ແບບວ່າບໍ່ໃຫ້ແບບວ່າຈຸກຈິກຈົນວ່າເກີນໄປຫັ້ນນະ. ໄປໃສໄປອີ່ຫຍັງແບບໃຫ້ລາຍງານ ເລື່ອງລາຍງານຫັ້ນລາຍງານໄດ້ ບອກໄດ້ວ່າໄປເຮັດຫຍັງ ໄປອັນນັ້ນນີ້ ແຕ່ບໍ່ໃຫ້ແບບວ່າບອກໄປແລ້ວ ແຕ່ກະຍັງມາຫາເລື່ອງຜິດກັນອີກຫັ້ນນະ ບໍ່ຢາກລົມ. ມັນແບບມັນເຈັບຫົວ ເຮົາເປັນຄົນຫງຸດຫງິດແດ່. ເຈັບຫົວ. ແມ່ນ. ຈາກທີ່ແບບວ່າຊິມີແບບຄວາມສຸກກາຍເປັນເຈັບຫົວ. ແມ່ນ ເຮົາເປັນຄົນຄິດຫຼາຍແດ່ເດ ແບບວ່າມີເລື່ອງຫຍັງໃຫ້ຄິດແລ້ວຄິດຫຼາຍ ຄິດແບບເກັບເອົາມາຄິດຫັ້ນນະ. ຢ້ານຕົວເອງຊິເປັນໄບໂພລາ. ຈັ່ງໃດໄມເກຣນຂຶ້ນແດ່ເນາະ. ແມ່ນ. ຄືເຈົ້ານີ້ສູງເທົ່າໃດເບາະ? ປະມານ 150 ໄດ້. 50. ແມ່ນ ເຕັມເລີຍບໍ່? ມັນຈະເກີນມາ 151 ຫຍັງປະມານນີ້ ເຮົາເຄີຍແທກມາແຕ່ດົນແລ້ວ. ແຕ່ມັນກໍຄືຊິບໍ່ສູງຂຶ້ນເລີຍ. ມັນຄືຊິບໍ່ສູງຂຶ້ນເພິ່ນ ຄືວ່າຍັງນ້ອຍຢູ່ນະ 22 ປີໜຶ່ງ. ແມ່ນ ບາງຄົນເຂົາຄິດວ່າເຮົາ 18 19 ປີໄດ໋. ອໍ. ແລ້ວກໍໂຕເຮົານ້ອຍ ເປັນຄົນໂຕນ້ອຍໂຕຈ່ອຍ ພັດບໍ່ສູງປານໃດຫັ້ນນະ. ຫາກແບບວ່າ ອັນນີ້ເປັນອາຍຸຈິງຂອງນ້ອງເລີຍບໍ່? ແມ່ນ ອາຍຸຈິງ. ປັດຈຸບັນນີ້ເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດ ເພາະວ່າລົມກັບເພິ່ນຜູ້ເກົ່າຫັ້ນນະ. ໂດຍ ບໍ່ເຮັດວຽກ ບໍ່ໃຫ້ໄປເຮັດວຽກ ກໍເລີຍວ່າຟັງຄວາມເພິ່ນ ເລີຍວ່າບໍ່ໄປ. ກະຢູ່ເຮືອນເປັນຫຼັກ ບໍ່ຄ່ອຍໄດ້ໄປໃສ. ອໍ. ໄປຫຼິ້ນກໍບໍ່ຄ່ອຍໄປ ໄປກາງຄືນກະ. ຄັນຢ່າງໄປຫຼິ້ນສຸດນີ້ ໄປແຖວໃດ ແບບຕອນທີ່ມີແຟນ? ຄັນມີແຟນບະ? ຄັນໄປນຳເພິ່ນ ຖ້າເພິ່ນມາລາວແລ້ວເພິ່ນຢາກໃຫ້ພາໄປທ່ຽວບ່ອນໃດກໍພາໄປໄດ້. ຖ້າວ່າໄປກາງຄືນນີ້ກໍເບິ່ງກ່ອນ ເພາະເຮົາບໍ່ມັກໄປກາງຄືນປານໃດ. ກາງເວັນນີ້ໄປໄດ້ຢູ່. ແຕ່ລະມື້ນີ້ນອນເດິກບໍ່? ກໍປະມານ 8 9 ໂມງ 10 ໂມງກໍເລີ່ມຢາກນອນແລ້ວ. ໂດຍ. ບໍ່ຄ່ອຍນອນເດິກປານໃດ. ໂດຍ ສ່ວນໂຕແລ້ວກະໄປຫຼິ້ນໄປທ່ຽວໄດ້ຢູ່ ແຕ່ບໍ່ຄ່ອຍມັກຈັ່ງຊີ້ບໍ? ແມ່ນ ກາງເວັນນີ້ກະໄປຢູ່ ເຫິງໆໄປເທື່ອໜຶ່ງຫັ້ນນະ. ໂດຍ. ກາງຄືນນີ້ ຖ້າເບິ່ງມາຊິເປັນປີ ປີປາຍແລ້ວ ບໍ່ໄດ້ຄ່ອຍໄປຫຼິ້ນກາງຄືນ. ເອົ້າ. ເພາະວ່າບໍ່ມັກແດ່ ແລ້ວກະຊ່ວງນີ້ມັນ ໝູ່ຄູ່ເຮົາກໍບໍ່ໄດ້ຢູ່ບ້ານແດ່ຫັ້ນນະ. ມີແຕ່ວ່າແຍກຍ້າຍກັນໄປທາງໃຜທາງມັນໄປເລີຍ. ກໍບໍ່ຄ່ອຍໄດ້ໄປ. ເປັນເຫດຜົນທີ່ພັກຜ່ອນຢູ່ເຮືອນຢູ່ຊານ. ແມ່ນ. ສະແດງວ່າຖ້າວ່າຜູ້ບ່າວບໍ່ຄ່ອຍຢາກໃຫ້ໄປຫຼິ້ນ ກໍຄືກໍເຮັດໄດ້ໃນຂໍ້ນີ້ເນາະ ແນວເຮົາບໍ່ມັກຢູ່ແລ້ວ. ແມ່ນ. ເພາະວ່າຕົວເອງກໍບໍ່ໄດ້ຄ່ອຍມັກໄປຫຼິ້ນກາງຄືນຢູ່ແລ້ວ. ບັດສ່ວນໂຕນ້ອງເອງກໍມັກຢູ່ບໍ່ ຜູ້ຊາຍໄປຫຼິ້ນໄປທ່ຽວ? ຄັນວ່າແບບວ່າໄປທຸກມື້ທຸກມື້ ມັນກະບໍ່ຢາກປານໃດແມ່ນບໍ່? ໂດຍ. ຄັນວ່າເຫິງໆໄປສັງສັນກັບໝູ່ໄປໄດ້ ແຕ່ບໍ່ແມ່ນວ່າຫ້າມໃຫ້ກິນເຫຼົ້າກິນເບຍໄດ້ ກິນໄດ້. ແຕ່ວ່າບໍ່ແມ່ນໃຫ້ກິນຈົນວ່າກາຍເປັນກິນທຸກມື້ ຈົນວ່າເປັນຄົນຂີ້ເມົາໄປເລີຍ ອັນນີ້ກະຮັບບໍ່ໄດ້. ເຄີຍເຈີໜຸ່ມໆທີ່ເພິ່ນແບບວ່າເມົາ ກິນເຫຼົ້າກິນເບຍຈົນເມົາແລ້ວມາແບບລະບາຍນຳເຮົາບໍ່? ບໍ່ເຄີຍ ຍັງບໍ່ເຄີຍ. ຕັ້ງແຕ່ເປີດໃຈມານີ້ເດ້? ຍັງບໍ່ເຄີຍ ມີແຕ່ວ່າເພິ່ນຄຽດເລື່ອງວຽກເລື່ອງງານຫຍັງແລ້ວມາລົງອາລົມໃສ່ເຮົານະ ມີ. ຮັບມືໄດ້ຢູ່ບໍ່? ບໍ່ ບໍ່. ແລກໆນະ ເຮົາກໍເລືອກທີ່ຊິທົນໄດ້ວ່າບໍ່ເປັນຫຍັງ ບາງເທື່ອເພິ່ນອາດຊິເມື່ອຍແຮງໆ ຢາກລະບາຍຫຍັງຊັ້ນຊີ້ນະ ແຕ່ພໍມັນດຸໆໄປ ມັນກະຄືເຮົາແບບເປັນບ່ອນລະບາຍອາລົມເພິ່ນນີ້ນະ ມັນກໍບໍ່ຢາກອັນນັ້ນປານໃດ. ແລກໆ ອັນທີ່ເຮົາເລີກກັບແຟນເຮົາກໍເປັນແບບນີ້ແຫຼະ ເພິ່ນແບບວ່າມັກລົງອາລົມໃສ່ເຮົາຫັ້ນນະ ມີເລື່ອງຄຽດເລື່ອງຫຍັງກໍມາຫາເລື່ອງຜິດກັບເຮົາຫັ້ນນະ. ຕອນແລກນີ້ກໍໃຫ້ຄຳປຶກສາຫຍັງກັບເພິ່ນຢູ່ແມ່ນບໍ່? ແມ່ນ. ພໍດົນໄປແຫຼະ ຮູ້ສຶກແບບວ່າບໍ່ດີ? ບໍ່ແມ່ນວ່າເພິ່ນມາແບບວ່າຖາມຄຳປຶກສານຳເຮົານະ. ອໍ ຄືແບບວ່າອາລົມເສຍເລື່ອງວຽກເລື່ອງຫຍັງມາ ບໍ່ ມາຫາເລື່ອງຜິດກັນເລີຍ. ບໍ່ແມ່ນຊິມາເວົ້າວ່າ ອ້າຍເຈີວຽກງານເມື່ອຍຈັ່ງຊັ້ນຈັ່ງຊີ້ ອ້າຍຖືກຫົວໜ້າດ່າ ບໍ່ ບໍ່. ມາຈົນແບບວ່າລົງອາລົມໃສ່ເຮົາຮຽບຮ້ອຍແລ້ວ ເຮົາຖາມເປັນອີ່ຫຍັງ ມີບັນຫາອີ່ຫຍັງບໍ່ ຄຽດເລື່ອງວຽກ ຄຽດເລື່ອງເງິນເລື່ອງຫຍັງ ເຮົາຈັ່ງມາຮູ້ວ່າ ຄຽດເລື່ອງອື່ນແລ້ວອາລົມມາລົງໃສ່ເຮົາເນາະ. ຄືແບບວ່າລະບາຍຮຽບຮ້ອຍ. ແມ່ນ ຈົນເຮົາເອະໃຈວ່າ ເອົ້າ ເປັນອີ່ຫຍັງມື້ນີ້ ຄືວ່າອາລົມເສຍແປກໆ ຈັ່ງມາຮູ້ນຳຫຼັງວ່າ ເພິ່ນຄຽດເລື່ອງວຽກ. ຫຼາຍເທື່ອຫຼາຍທີແລ້ວກະຮູ້ສຶກບໍ່ຄ່ອຍດີປານໃດບໍ? ແມ່ນ ຫຼາຍເທື່ອແລ້ວ ມັນກະ ກັບເຮົາບໍ່ມັກຄົນ ຄັນບໍ່ຮັກກັນແລ້ວຫັ້ນນະ ບໍ່ຕ້ອງໄລ່ ແບບວ່າ ໄປແມ ຈະໄປຫາຄົນອື່ນແມ ຈະໄປຄຸຍກັບຄົນອື່ນແມ ຫຍັງຊັ້ນຊີ້ຫັ້ນນະ. ບໍ່ມັກກໍຄືບອກຕົງໆເລີຍວ່າ ອ້າຍບໍ່ມັກບໍ່ຮັກເຈົ້າແລ້ວເດີ ເຈົ້າຢາກໄປຫາຄົນອື່ນ ເຈົ້າໄປເລີຍ. ອັນນີ້ແບບຊ່າງເວົ້າ ເວົ້າແບບປະຊົດຫັ້ນນະ. ແບບວ່າເຮົາກໍລູກມີພໍ່ມີແມ່ເນາະ ໄລ່ແບບນັ້ນມັນກະຫຼາຍເທື່ອມັນກະເຈັບຕົວະ ເຮົາກໍເລີຍແບບວ່າ ຖອຍຊະ. ກໍເຄີຍຮ້າຍກັນເຖິງຂັ້ນວ່າຮ້ອງໄຫ້ຢູ່ບໍ່? ມາຜິດກັນຊຸດນີ້ແຫຼະ ເຮົາໄຫ້ ແຕ່ເພິ່ນອາດຊິບໍ່ຮູ້. ແບບຫຼາຍເທື່ອກັນ ເພິ່ນເວົ້າແຮງໆ ກໍນ້ຳຕາກ້ຳໜວຍຢູ່ ແຕ່ກໍພະຍາຍາມແບບວ່າ ບໍ່ຄິດຫຼາຍ ບອກຕົວເອງວ່າບໍ່ຕ້ອງຄິດຫຼາຍ ເຂົາໜ້າຊິຄຽດເລື່ອງວຽກເຂົາ. ແຕ່ຈົນມາຮອດມື້ຊິຜິດກັນແຮງໆນີ້ແຫຼະ ເຮົາກໍໄຫ້ ແຕ່ເພິ່ນໜ້າຊິບໍ່ຮູ້ ເພາະວ່າບໍ່ໄດ້ເວົ້າໃຫ້ເພິ່ນຟັງ. ກໍຄືໄຫ້ຢູ່ເຮືອນຢູ່ຊານ ເຮົາອາດຈະບໍ່ມີໃຜເຫັນເນາະ. ແມ່ນ. ແຕ່ຕອນນີ້ກໍຖືວ່າພະຍາຍາມທີ່ຈະເດີນອອກມາແລ້ວເນາະ. ແມ່ນ. ກໍລອງຫາຄົນໃໝ່ລອງເບິ່ງ. ແມ່ນ. ເຜື່ອວ່າເຄມີຕົງກັນ ນິໄສໄປກັນໄດ້. ໂດຍ ຄືຜູ້ເກົ່ານີ້ຫາ ນິໄສເຂົ້າກັນໄດ້ທຸກຢ່າງ ເພິ່ນບໍ່ຈຸກຈິກຈູ້ຈີ້ ເພິ່ນເປັນ ໂດຍ ແບບວ່າ ມີຄວາມເປັນຜູ້ໃຫຍ່ພໍຫັ້ນນະ. ຄັນຊິວ່າແລ້ວກໍເລື່ອງດີເພິ່ນກໍມີຫຼາຍຢ່າງ ແຕ່ມັນຊິມາເສຍນຳຄຳເວົ້າເພິ່ນ ເພິ່ນອາດຊິເປັນຄົນເວົ້າບໍ່ຄິດ ເວົ້າຕົງໆ ເຊິ່ງຕອນແລກເຮົາກໍຮັບໄດ້ໃດ໋ ຕອນແລກເຮົາວ່າ ຄືຊິບໍ່ເປັນຫຍັງດອກ ຄືຊິບໍ່ຕົງຈົນຂະໜາດນີ້ຫັ້ນນະ. ແຕ່ແບບວ່າພໍລົມໆໄປແລ້ວແບບວ່າ ລົມກັນມາດົນໃດ໋ ປະມານ ໄດ້ຕິບໍ 5-6 ເດືອນ ຕັ້ງແຕ່ເປີດໃຈຕອນນັ້ນ ແລ້ວກໍລົມກັບເພິ່ນເລີຍ. ແມ່ນ ໜ້າຈະຮອດແລ້ວແຫຼະ. ແລ້ວກໍຮັກເພິ່ນຫັ້ນນະ ຮັກແບບຈັກຊິວ່າໃດ ຮັກເລີຍແຫຼະ ຈົນແບບວາງແຜນອີ່ຫຍັງກັນໄວ້ຮຽບຮ້ອຍແລ້ວວ່າ ຖ້າເພິ່ນມາບໍ່ໄດ້ແທ້ໆຫັ້ນນະ ເຮົາຊິໄປຫາເພິ່ນ ແຕ່ສຸດທ້າຍແລ້ວມັນກໍບໍ່ເປັນຄືແບບວ່າວາງແຜນກັນໄວ້. ໂອ້ ເພິ່ນເຖິງຂັ້ນວ່າຖ້າມາຢູ່ຝັ່ງລາວບໍ່ໄດ້ ຈະໄປຢູ່ທາງນັ້ນເລີຍ. ແມ່ນ ຄັນແບບວ່າເພິ່ນມາບໍ່ໄດ້ແທ້ໆນະ ເພິ່ນວ່າເພິ່ນຄາວຽກ ໂດຍ ເຮົາກໍວ່າ ຄັນຈະມາບໍ່ໄດ້ແທ້ໆແຫຼະ ເຮົາຊິບັດໄປຫາວ່າ. ແຕ່ສຸດທ້າຍແລ້ວມັນກໍບໍ່ໄດ້ອັນນັ້ນ ບໍ່ເປັນຄືຄິດໄວ້. ພໍ່ແມ່ກໍຮັບຮູ້ທຸກຄົນບໍ່ ອ້າຍນ້ອງ? ພໍ່ແມ່ຮັບຮູ້ວ່າລົມກັບເພິ່ນ ເພາະວ່າແຕ່ລະມື້ເພິ່ນໂທມາກະ ເຮົາກໍຢູ່ເຮືອນທຸກມື້ເນາະ ພໍ່ແມ່ເພິ່ນກໍຮູ້ ເຮົາກໍວ່າ ລົມ ພໍ່ແມ່ເພິ່ນກໍຖາມວ່າລົມຜູ້ນີ້ຈິງຈັງບໍ່ ກໍບອກເພິ່ນວ່າ ລົມຜູ້ນີ້ຈິງຈັງ. ເພາະວ່າເຮົາກໍລົມແຕ່ກັບເພິ່ນຜູ້ດຽວເດ້ ບໍ່ໄດ້ລົມກັບຄົນອື່ນໄປນຳ. ຄືນີ້ກໍຈະເປັນນິໄສເຈົ້າເລີຍແມ່ນບໍ່? ແມ່ນ. ທີ່ວ່າຈະລົມແບບວ່າ ຕອນທຳອິດນີ້ອາດຈະສຶກສາຢູ່ ແມ່ນ ໃນແບບວ່າສອງສາມຄົນ ຫຼືວ່າສີ່ຄົນ ຫ້າຄົນ ແລ້ວແຕ່ເນາະ. ແມ່ນ. ຫາກຄືພໍເລືອກໄດ້ແລ້ວນີ້ ຈະຢຸດຄຸຍກັບທຸກໆຄົນ. ແມ່ນ. ຄືບາງຄົນເພິ່ນກໍ ແຕ່ວ່າເຮົາບອກໄດ້ຄົນທີ່ເຮົາລົມມາກ່ອນ ລົມມາພ້ອມກັນຫັ້ນນະ ເຮົາກໍຊິບອກເພິ່ນວ່າ ເຮົາອັນນັ້ນ ມີຄົນທີ່ແບບວ່າຖືກໃຈແລ້ວເດີ ກໍບອກເພິ່ນຫັ້ນນະ. ໂອ້ ຫາກແຕ່ລະຄົນເພິ່ນໂອເຄຢູ່ບໍ່? ເຈົ້າບອກເພິ່ນໄປຕົງໆແບບນັ້ນ? ບາງຄົນເຂົາກໍໂອເຄ ແຕ່ວ່າບາງຄົນເຂົາກໍບໍ່ໄດ້ຕອບອີ່ຫຍັງ ເຂົາກໍງຽບໄປເລີຍ ເຂົາກໍໜ້າຊິຢາກຮ້າຍຕິບໍ? ແຕ່ກັບບາງຄົນ ຖ້າເຮົາລົມກັນແລ້ວມັນເຂົ້າກັນບໍ່ໄດ້ຫັ້ນນະ ເຮົາກໍບໍ່ຢາກລົມຕໍ່ແມ່ນບໍ່? ໂດຍ. ມັນຈັ່ງບໍ່ໄດ້ເສຍເວລາທັງເຮົາແລ້ວກໍເຂົານຳ. ເພິ່ນຈັ່ງຊິໄດ້ແບບໄປຫາຄົນໃໝ່. ແມ່ນ. ປະມານນີ້. ເຮົາກໍຊິບອກເພິ່ນຕາມຕົງເລີຍວ່າ ອ້າຍລອງລົມຄົນອື່ນເບິ່ງເດີ ນ້ອງມີຄົນຖືກໃຈແລ້ວ ຈັ່ງຊັ້ນຊີ້. ໂດຍ ຄືທາງນ້ອງມີນານີ້ມີອ້າຍເອື້ອຍນ້ອງຈັກຄົນ? ມີອ້າຍ ບໍ່ມີອ້າຍ ມີແຕ່ເອື້ອຍ ມີເອື້ອຍສາມຄົນ ເຮົາແມ່ນນ້ອງສາວຫຼ້າ. ຍິງເບິດເລີຍ? ແມ່ນ ມີແຕ່ຜູ້ຍິງເບິດເລີຍ. ມີແບບວ່າສ້າງຄອບຄົວເບິດແລ້ວບໍ່ ຫຼືວ່າຍັງໂສດເບິດເລີຍ? ຍັງສ້າງຄອບຄົວແຕ່ຄົນດຽວ ໃກ້ຫັ້ນກະແບບວ່າ ເຂົາກໍເຄີຍສ້າງຄອບຄົວມາແລ້ວ ແຕ່ວ່າປະຮ້າງກັນຫັ້ນນະ. ມີຜູ້ເປີດໃຈໃໝ່ເດ້ ສາວພູຊາ ແລ້ວກໍໂມເມ. ອັນນັ້ນແມ່ນເອື້ອຍເຮົາ. ໂດຍ ຫຼາຍຄົນອາດຈະບໍ່ຮູ້ ແຕ່ຟັງສຳນຽງເນາະ ບາງຄົນກໍອາດຈະເດົາວ່າ ເອີຍ ເປັນອ້າຍນ້ອງກັນບໍ່? ແມ່ນ ເຮົາໄປເບິ່ງຄອມເມັນ ມີຫຼາຍຄົນແບບຄອມເມັນຄືສຽງສາວໂມເມເລີຍຫຍັງຫັ້ນນະ. ແມ່ນ. ແຕ່ ປັນເອື້ອຍນ້ອງກັນເດີ. ເອີ ສາວໂມຫາເປັນເອື້ອຍຂອງເຈົ້າເນາະ. ແມ່ນ ແລ້ວກໍຜູ້ຊາຍນະເປັນເອື້ອຍຂອງໂມເມ. ອໍ ແລ້ວເຈົ້ານີ້ເປັນນ້ອງສາວຫຼ້າສຸດທ້ອງເລີຍ. ແມ່ນ. ໂອ້ ຄືເປັນລູກສາວຫຼ້ານີ້ ກໍໄປຢູ່ນຳສາມີໄດ້ບໍ່ ຄັນວ່າແຕ່ງງານກະ? ຄືປົກກະຕິແລ້ວເຮົາບໍ່ຄ່ອຍໄດ້ຢູ່ນຳພໍ່ແມ່ຢູ່ແລ້ວ ວ່າອອກໄປເຮັດວຽກຕັ້ງແຕ່ນ້ອຍໆຫັ້ນນະ ກໍເຄີຍຖາມເພິ່ນຢູ່ໃດ໋ວ່າ ຖ້າແບບເຮົາສ້າງຄອບຄົວ ເຮົາໄປຢູ່ນຳຜົວໄດ້ບໍ່? ເພິ່ນກໍວ່າກໍເບິ່ງກ່ອນ ໃຈແທ້ເພິ່ນກໍຢາກໃຫ້ຢູ່ນຳພໍ່ນຳແມ່ແຫຼະເນາະ ລູກສາວຫຼ້າ ແຕ່ຖ້າວ່າທາງຜົວແບບວ່າຈຳເປັນຢາກໃຫ້ໄປຢູ່ນຳແທ້ໆ ກໍໄປຢູ່ໄດ້ ເພາະຢູ່ເຮືອນກໍມີຄົນເບິ່ງເດ້ ໂມເມກໍຢູ່ນຳແມ່ ກໍມີຄົນເບິ່ງຕ່າງແລ້ວ. ແບບຜູ້ຍິງຫຼາຍຢູ່ເນາະ ປະມານນີ້. ແມ່ນ ຜູ້ຍິງຫຼາຍແລ້ວປະມານນີ້. ແມ່ນ ໃຜເບິ່ງກໍຄືກັນ. ແມ່ນ ແຕ່ເຄີຍຖາມເພິ່ນຢູ່ ເພິ່ນວ່າ ໃຈແທ້ກໍຢາກໃຫ້ລູກສາວຫຼ້າແຫຼະຢູ່ນຳ ເພິ່ນວ່າ ຢາກຢູ່ນຳລູກສາວຫຼ້າ ຖ້າວ່າຜົວແບບຢາກໃຫ້ໄປຢູ່ນຳແທ້ໆ ເຂົາມີວຽກມີງານ ມີທຸລະກິດທາງບ້ານເຂົາພຸ້ນ ກະໄປຢູ່ນຳເພິ່ນກະໄດ້. ອອກມາເຮັດວຽກນີ້ ຕອນຍັງນ້ອຍນີ້ກໍເຂົ້າໂຮງຮຽນຢູ່ບໍ່ແລະ? ເຮົາອອກໂຮງຮຽນຕັ້ງແຕ່ 14 ປີ ຮຽນຮອດຫ້ອງ ປ.5 ເພາະວ່າຕອນນັ້ນນະ ເອື້ອຍກະເລີ່ມສ້າງຄອບຄົວເບິດແລ້ວເດ້ ເຫຼືອແຕ່ເຮົາຄົນດຽວ ແລ້ວກະບໍ່ມີໃຜເບິ່ງແມ່ຫັ້ນນະ. ເຂົາກໍຄອບຄົວໃຜຄອບຄົວມັນເນາະ ເຮົາກໍເລີຍແບບວ່າອອກມາເຮັດວຽກ ຕັດສິນໃຈອອກມາເຮັດວຽກຊະ. ຮຽນຈົບ ປ.5 ໄດ້ໃບປະກາດແລ້ວອອກ? ບໍ່ທັນໄດ້ໃບປະກາດຊ້ຳ ເສັງແລ້ວ ແລ້ວກໍອອກເລີຍ ອອກໄປເຮັດວຽກເລີຍ. ແລ້ວເຮັດແນວໃດບັດນີ້? ແບບວ່າອ່ານອອກຂຽນໄດ້ຢູ່ບໍ່? ຮຽນຮອດຫ້ອງ ປ.5 ກະ ອ່ານອອກຂຽນໄດ້ ອ່ານພາສາໄທໄດ້ ຂຽນພາສາໄທໄດ້. ໂອ້ ເກັ່ງເນາະ. ເຮົາເຮັດວຽກນຳຮ້ານອາຫານ ເຮົາກໍຄ່ອຍໆຮຽນໄປຫັ້ນນະ ກັບຄູ່ມື້ນີ້ຮຽນຜ່ານໂທລະສັບນຳກໍໄດ້. ເອີ ຄ່ອຍໆຮຽນໄປ ສັງເກດເບິ່ງເພິ່ນແຊັດມາແລ້ວກໍຮຽນເອົາ. ຖືວ່າສື່ສານນີ້ກໍບໍ່ມີຫຍັງທີ່ວ່າຍາກເນາະ. ແມ່ນ ລາວໄທນີ້ແມ່ນໄດ້ເບິດທຸກຢ່າງ. ໂດຍ. ອອກມາເຮັດວຽກແຕ່ 14 ປີ ຄືເລີ່ມເຮັດຕັ້ງແຕ່ 14 ຈົນຮອດປັດຈຸບັນນີ້ບໍ? ແມ່ນ ເລີ່ມເຮັດຕັ້ງແຕ່ 14 ຫາກໍມາບໍ່ໄດ້ເຮັດວຽກຫວ່າງປີນີ້ແຫຼະ. ຫາກໍໄດ້ພັກຜ່ອນ. ແມ່ນ ຫາກໍໄດ້ພັກຜ່ອນ. ແຕ່ກີ້ກໍຍ້າຍໄປຍ້າຍມາ ແລກໆທີ່ເຮັດວຽກກໍຂາຍເຄື່ອງແຖວຕະຫຼາດນີ້ ໄປເປັນລູກຈ້າງເຂົາ. ໂດຍ. ແລ້ວກໍເລີ່ມໄປຢູ່ສະຫວັນ ໄປເຮັດວຽກຢູ່ສະຫວັນ ໄປຢູ່ວຽງ ບັດນີ້ໄປເລື້ອຍໆ ຫາກໍໄດ້ກັບມາຢູ່. ເຄີຍໄປຮອດແບບຝັ່ງໄທຢູ່ບໍ່? ບໍ່ເຄີຍໄປ ບໍ່ເຄີຍໄປໄທ. ເຮັດແຕ່ຢູ່ໃນ ແມ່ນ ມີແຕ່ໄປເຮັດຕ່າງແຂວງ ໄປແຖວວຽງ ແຖວນັ້ນ ແຖວຕະຫຼາດ ແຖວຫຍັງ. ກໍຄືເປີດໃຈຄັ້ງນີ້ ສົມມຸດວ່າມີແບບຍັງບໍ່ມີຄົນຖືກໃຈ ກໍຍັງຊິເປີດໄປເລື້ອຍໆບໍ່ ຫຼືວ່າ? ແມ່ນ ຖ້າສົມມຸດວ່າມີຄົນແຊັດມາ ແຕ່ວ່າຍັງບໍ່ມີຄົນຖືກໃຈຫັ້ນນະ ກໍຊິເປີດໄປເລື້ອຍໆ. ແຕ່ຖ້າວ່າມີຄົນຄຸຍແບບວ່າຖືກໃຈແລ້ວ ກໍຊິບອກ ບາງຄົນເພິ່ນກໍບໍ່ໃຫ້ອອກມາຖ່າຍຄລິບເນາະ. ຄັນວ່າລົມກັນ ກໍບໍ່ແມ່ນວ່າລົມກັນປຶບແລ້ວຊິຟັງຄວາມເພິ່ນ ກໍເບິ່ງກ່ອນ. ກໍມີແຕ່ວ່າຊິອອກມາປິດໃຈ ຄັນວ່າເຈີຄົນນັ້ນນະ. ກໍມີຊ່ວງທີ່ວ່າແບບຄຸຍກັນຢູ່ ແຕ່ບໍ່ໄດ້ອອກມາແຈ້ງໃຫ້ FC ຮູ້. ໂດຍ. ເພາະວ່າແຟນຫວງບໍ ຊິບອກ? ເພິ່ນບອກວ່າເພິ່ນບໍ່ຢາກໃຫ້ຖ່າຍຄລິບ. ຖ່າຍຄລິບແລ້ວຢ້ານແບບວ່າມີໜຸ່ມໄທແຊັດມາຫຍັງຊັ້ນຊີ້ຫັ້ນນະ. ເພິ່ນຜູ້ເກົ່າຫັ້ນແຫຼະ ເຮົາກໍເລີຍຕັດສິນໃຈວ່າ ບໍ່ຖ່າຍ ຟັງຄວາມເພິ່ນ. ເຮົາຖາມເພິ່ນວ່າອອກມາປິດໃຈໄດ້ບໍ່ ເພິ່ນວ່າບໍ່ຖ່າຍແລ້ວກໍແລ້ວ ເພິ່ນວ່າຊີ້ແຫຼະ. ກໍເລີຍວ່າບໍ່ໄດ້ອອກມາປິດໃຈ ບໍ່ໄດ້ອອກມາອີ່ຫຍັງເລີຍ. ຊ່ວງທີ່ງຽບໄປກໍຄືຄຸຍກັບໜຸ່ມຄົນໜຶ່ງ. ແມ່ນ. ແລ້ວກໍອາໄສຢູ່ບ້ານນີ້ເນາະ. ໂດຍ. ຕອນນີ້ກໍເລີ່ມມີຄົນເຂົ້າມາຢູ່ບໍ່ລະ? ເປີດໃຈໃໝ່ກໍມີຄົນແຊັດມາຢູ່ ແຕ່ກໍຍັງບໍ່ໄດ້ຕົງປານໃດ. ໂດຍ. ຊ່ອງທາງຕິດຕໍ່ນີ້ ຊ່ອງທາງຕິດຕໍ່ໃໝ່ບໍ່ ຫຼືວ່າຕົວເກົ່າເລີຍ? ລາຍໜ້າຊິເປັນລາຍຕົວໃໝ່ ເພາະວ່າເຮົາອັນນັ້ນ ເຮົາປ່ຽນລາຍຕົວວ່າມັນເດ້ງຕອນນັ້ນເດ້. ແລ້ວເຮົາສົ່ງລາຍໃໝ່ໃຫ້. ໂດຍ ຖ້າວ່າໜຸ່ມໆເພິ່ນຢາກທັກມາຫຼິ້ນນຳເນາະ ຄືສາມາດທັກມາໄດ້ຊ່ວງໃດທີ່ວ່າເຮົາສະດວກແດ່? ກາງເວັນນີ້ແຊັດມາໄດ້ຕະຫຼອດເລີຍ. ຖ້າສົມມຸດວ່າເຮົາຄາວຽກຫຍັງໜ້ອຍໜຶ່ງ ກໍໜ້າຊິເຫິງໆກ່ອນຈັ່ງຕອບ. ຖ້າບໍ່ໄດ້ຄາວຽກກໍໜ້າຊິຕອບປຶບເລີຍ. ຖ້າເປັນກາງຄືນກໍພັກໄດ້ຮອດປະມານ 8 9 ໂມງ. ປານເຮົາກໍນອນແຫຼະ. ກໍເພິ່ນກໍສາມາດແບບວ່າໂທມາຫຼິ້ນມາຫຍັງ ແບບໂທສຽງ ຫຼືວ່າວິດີໂອຄໍໄດ້ບໍ່? ໂທສຽງ ວິດີໂອຄໍໄດ້ ຄັນວ່າຢາກເຫັນໜ້າຢາກຫຍັງ. ບໍ່ໄດ້. ກໍບໍ່ອາຍເນາະ. ບໍ່. ຊິນແລ້ວແມ່ນບໍ່? ແມ່ນ. ເປີດໃຈດຸຈົນຊິນແລ້ວ. ແມ່ນ. ຕັ້ງແຕ່ເປີດໃຈມານີ້ກໍເຄີຍເຈີເລື່ອງທີ່ວ່າມັນບໍ່ດີຕໍ່ໂຕເຮົາຢູ່ບໍ່? ກໍມີແຕ່ຄົນທີ່ແບບວ່າ ເພິ່ນແຊັດມາ ເພິ່ນກໍໜ້າຊິແບບຄາດຫວັງວ່າ ແຊັດມາປຶບແລ້ວຢາກຄຸຍ ຢາກເປັນແຟນ ຢາກຫຍັງເລີຍຫັ້ນນະ. ບໍ່ຄິດວ່າເຮົາສອງຄົນຊິເຂົ້າກັນໄດ້ບໍ່. ກໍຊິມີຄົນແບບວ່າແຊັດມາດ່າແດ່ ບາງເທື່ອເຮົາບໍ່ໄດ້ຕອບເພິ່ນຫັ້ນນະ. ແລ້ວກໍແຊັດມາດ່າວ່າ ເປັນຫຍັງແບບປານນັ້ນ ວ່າເປີດໃຈ ວ່າແຊັດມາແລ້ວບໍ່ຄຸຍບໍ່ຫຍັງຫັ້ນນະ. ບາງເທື່ອເຮົາເບິ່ງຄົນແບບວ່າ ໜ້າຊິເຂົ້າກັນບໍ່ໄດ້ແລ້ວນະ ເຮົາກໍເລີຍບໍ່ຢາກຕອບປານໃດ. ເພິ່ນກໍດ່າກໍຫຍັງຫັ້ນນະ. ເຄີຍມີຄົນໜຶ່ງສາບແຊ່ງໄດ້ໃດ ແຕ່ເຮົາກໍບໍ່ໄດ້ເກັບມາຄິດດອກ. ເພິ່ນວ່າປານນັ້ນວ່າ ມາເປີດໃຈຫາແຟນຫາຫຍັງ ແຊັດຫາບໍ່ເຫັນຕອບ ແລ້ວກໍສາບແຊ່ງວ່າ ຂ້ອຍຂໍໃຫ້ເຈົ້າຫັ້ນບລັອກ ແບບບລັອກກູມຶງເລີຍຫັ້ນນະ. ຂໍໃຫ້ແບບວ່າບໍ່ເຈີຄົນທີ່ແບບວ່າຮັກຈິງ ຂໍໃຫ້ເຈີເຂົາເຈົ້າຕົວະໄປເລື້ອຍໆ. ແລ້ວມີຄຳໜຶ່ງເພິ່ນດ່າເຮົາ ຂໍໃຫ້ມານທາງຫັ້ນນະ. ເຮົາແບບເຮົາອຶ້ງເລີຍ ເອົ້າ ຄົນບໍ່ຮູ້ຈັກກັນອີ່ຫຍັງ ຄືວ່າດ່າກັນໄດ້ຂະໜາດນີ້. ເຮົາກໍບໍ່ຕອບ. ຄັນຄິດວ່າຄັນເວົ້າກັບເພິ່ນໄປດຸໆ ກໍຄືຊິແບບວ່າ ເວົ້າໄປກໍຄືຊິບໍ່ຈົບດອກ ເວົ້າກັບຄົນແບບນັ້ນ. ກໍເລີຍຈຶ່ງຕັດບັນຫາວ່າ ບໍ່ລົມ ບໍ່ຕອບແຊັດອີ່ຫຍັງເພິ່ນ ແລ້ວກໍບລັອກ. ກໍເຄີຍເຈີທີ່ວ່າແບບ ຊິວ່າໃດ ຄົນບໍ່ສະໜິດກັນເນາະ ມາດ່າກໍມີປະມານນີ້. ຫຼາຍສິ່ງຫຼາຍຢ່າງຢູ່ເນາະ ໃນການເປີດໃຈນີ້ກະ ເຈີແບບແຕ່ລະຄົນກະຫຼາຍໂໝດຫຼາຍແບບ. ເປີດໃຈນີ້ກໍໄດ້ປະສົບການອີ່ຫຍັງຫຼາຍໆຢ່າງຢູ່ເນາະ. ແມ່ນ ກັບບາງຄົນ ເພິ່ນວ່າແຊັດມາ ອ້າຍຂໍໄປປົງຄ່າດອງໄດ້ບໍ່? ຫາກໍລົມກັນໄດ້ ແບບບໍ່ແມ່ນໄດ້ຮອດເດືອນຮອດຫຍັງ ຫາກໍລົມກັນໄດ້ສອງສາມມື້ ອ້າຍຂໍມາປົງຄ່າດອງໄດ້ບໍ່? ຄ່າດອງເທົ່າໃດ ຖາມອີ່ແມ່ດູ. ມັນກໍໄວໂພດ. ບໍ່ດີບໍ່ ແບບວ່າເພິ່ນຈິງຈັງກັບເຮົາ? ມັນໄວເກີນໄປ ເຮົາຍັງບໍ່ຮູ້ນິໄສໃຈຄໍອັນກັນແທ້ຫັ້ນນະ. ແຕ່ວ່າເຮົາກໍຢາກສຶກສາກັນເບິ່ງກ່ອນ. ຢ້ານແຕ່ງກັນແລ້ວ ແລ້ວກໍຢູ່ນຳກັນບໍ່ໄດ້. ແມ່ນ ເຮົາກໍບໍ່ຢາກເປັນແມ່ຮ້າງນາງໝ້າຍ. ກໍບໍ່ຕິເຈົ້າເນາະທຸກຄົນ ໃຜກໍຄືກັນເນາະ ຕ້ອງທຳຄວາມຮູ້ຈັກກ່ອນ. ແມ່ນ. ແລະໃນການທຳຄວາມຮູ້ຈັກເຮົານີ້ ຄິດວ່າຊິໃຊ້ເວລາດົນບໍ່? ປະມານ 2-3 ເດືອນ ໄປຄັກໆກ່ອນ. ເພາະວ່າເຮົາເຄີຍລົມກັບຜົວຢູ່ອິດສະຣາເອວຫັ້ນນະ. ລົມກັບລາວປຶບ ແລ້ວກໍບໍ່ໄດ້ລົມກັບໃຜເລີຍ ປິດໃຈເລີຍ. ໃຜແຊັດມາກໍບໍ່ໄດ້ຕອບ ບໍ່ໄດ້ຫຍັງອີກ ແລ້ວສຸດທ້າຍແລ້ວກໍເຂົ້າກັນບໍ່ໄດ້. ນິໄສເຂົ້າກັນບໍ່ໄດ້. ເຮົາກໍເລີຍວ່າ ຈຳເປັນບົດຮຽນຫັ້ນນະ. ກໍເລີຍວ່າຢາກລົມກັນໄປເບິ່ງກ່ອນ ເບິ່ງໃຈກັນດີໆກ່ອນ. ກະທຳມະດາເນາະ ປານກາງ 3 ເດືອນ. ໃນໄລຍະເວລາ 3 ເດືອນນີ້ກະເປັນເຄື່ອງພິສູດວ່າຄົນໃດຊົງຊິໄປກັນໄດ້ເນາະ ຫຼືວ່າຄົນໃດບໍ່ແມ່ນ ປະມານນີ້. ແມ່ນ. ຄື 3 ເດືອນນີ້ ຕັດສິນໃຈເອົາມາເປັນແຟນບໍ່ ຫຼືວ່າຕັດສິນໃຈເອົາມາເປັນສາມີເລີຍ? ຄັນລົມກັນໄດ້ປະມານນັ້ນເນາະ ແລະເຂົ້າກັນໄດ້ຫັ້ນນະ ເພິ່ນວ່າຢາກ ແຕ່ຢ່າງໜ້ອຍໆ ຂໍໃຫ້ເພິ່ນໄດ້ມາຫາເຮົາຢູ່ເຮືອນກ່ອນ ມາຫາຢູ່ບ້ານກ່ອນ ມາເບິ່ງໃຈກັນດີໆກ່ອນ ຕັດສິນໃຈເອົາເປັນແຟນ. ຖ້າລົມກັນໄປດົນໆ ແລະມັນຢູ່ນຳກັນໄດ້ຫັ້ນນະ ຖ້າເພິ່ນຢາກແຕ່ງຢາກຂໍກໍໄດ້. ເຈົ້າພ້ອມສ້າງຄອບຄົວເລີຍ ສະແດງວ່າ. ດີໆເນາະ. ເປັນສາວໂສດທີ່ວ່າບໍ່ມີພາລະຫຍັງເນາະ ແມ້ແຕ່ຢູ່ເຮືອນກໍມີຄົນທີ່ວ່າເພິ່ນເບິ່ງແຍງໃຫ້ຢູ່ ຖ້າວ່າຈຳເປັນແທ້ໆກໍໄປຢູ່ກັບສາມີໄດ້. ແມ່ນ. ສົມມຸດເພິ່ນຢູ່ຕ່າງປະເທດກໍຊິໄປບໍ່ ຄິດວ່າ? ຖ້າແບບວ່າມັນໄກຂະໜາດນັ້ນຫັ້ນນະ ເຮົາກໍບໍ່ຢາກປານໃດ ເພາະວ່າໃຈໜຶ່ງກໍຢາກມາຫາພໍ່ແມ່ແດ່ ດົນໆມາຢ້ຽມເພິ່ນ ແບບວ່າພໍກະວ່າຕົວເອງຫັ້ນ 2-3 ເດືອນມາຫາພໍ່ແມ່ໄດ້ຫັ້ນນະ ຢູ່ໄທບໍ່ ຢູ່ອັນນັ້ນແບບພໍໄປໄດ້ຢູ່. ແຕ່ຖ້າຢູ່ຕ່າງປະເທດແລ້ວໃຫ້ໄປຢູ່ນຳເພິ່ນເລີຍນະ ເຮົາກໍແບບຄິດສອງຈິດສອງໃຈຢູ່ຫັ້ນນະ ເພາະວ່າກໍຢາກມາຫາພໍ່ແມ່ແດ່ ຢ້ານໄປແລ້ວມັນມາຍາກໄປຍາກ. ເມກາອາດຈະໄກໄປໂພດເນາະ. ແມ່ນ. ຢ້ານວ່າໄປຢູ່ໃສກໍໄດ້. ຢູ່ໄທຢູ່ຫຍັງນີ້ ແບບວ່າມັນກໍຍັງມາງ່າຍນະ ເຮົາຢາກມາຫາພໍ່ແມ່ຕອນໃດກໍໄດ້. ໂດຍ. ແຕ່ວ່າໄປໄກຂະໜາດນັ້ນ ເຮົາຢ້ານແບບມັນມາຍາກ. ຕອນນີ້ອາຍຸ 22 ປີ ນ້ອງຫຼ້າມີຫຍັງທີ່ວ່າເປັນຂອງເຮົາເອງລະບໍ່? ເປັນເຮືອນເປັນຊານ ລົດລາງພາຫະນະນີ້ມີລະບໍ່? ບໍ່ມີ ມີແຕ່ວ່າດິນມູນຫັ້ນທີ່ພໍ່ແມ່ເອົາໃຫ້ ເພາະວ່າຕົວເອງເປັນລູກສາວຫຼ້າ ແລ້ວກໍເອື້ອຍອ້າຍຄົນອື່ນເຂົາກໍມີເປັນຂອງຕົວເອງເບິດແລ້ວຫັ້ນນະ. ມີດິນມີຫຍັງເປັນຂອງຕົວເອງເບິດແລ້ວ ກໍມີແຕ່ດິນມູນຫັ້ນທີ່ແມ່ຍົກໃຫ້ ທີ່ພໍ່ແມ່ຍົກໃຫ້ ຍັງບໍ່ມີເຮືອນມີຫຍັງເປັນຂອງຕົວເອງ. ໂດຍ. ຕອນນີ້ກໍຍັງອາໄສຢູ່ນຳເອື້ອຍຜູ້ກົກຢູ່. ເອົາ ເຈົ້ານອນຢູ່ນີ້ເປັນຫຼັກບໍ່? ແມ່ນ ເຮົາຢູ່ນີ້ເປັນຫຼັກ ເພາະວ່າຢູ່ກັບຫຼານສາວເດ້ ເພິ່ນຢ້ານ ກໍເລີຍວ່າເອົາເຄື່ອງເອົາຫຍັງມານອນ ແລ້ວກໍມາຢູ່ພີ້ເລີຍ. ແຕ່ກີ້ກໍທ່ຽວໄປທ່ຽວມາ ແລ້ວບັດນີ້ກໍນອນພີ້ເລີຍ. ອ້າຍເອື້ອຍນ້ອງກໍຄືແບບວ່າເຂົ້າກັນໄດ້ເນາະ. ແມ່ນ ຄົນໃນເຮືອນກໍບໍ່ຄ່ອຍຜິດຖຽງກັນໃດ. ແບບວ່າບໍ່ໄດ້ຄ່ອຍຜິດຖຽງກັນ ແບບ ຄືເຮົາກັບໝູ່ແມ່ນີ້ຢູ່ນຳກັນແບບສ່ຳສ່ຽວຫັ້ນນະ. ເຮົາກັບໝູ່ແມ່ນີ້ສະໜິດກັນແຮງກວ່າເອື້ອຍຄົນອື່ນ ເພາະວ່າອາຍຸກໍຄືຊິບໍ່ຫ່າງກັນຫຼາຍ ແລະໄປໃສກໍໄປນຳກັນດຸ ກັບຫຼານຜູ້ໜຶ່ງ ສາມຄົນນີ້ໄປໃສກໍໄປນຳກັນດຸ. ເປັນທັງເອື້ອຍ ເປັນທັງໝູ່ ເປັນທັງສ່ຽວເນາະ ຢູ່ໃນຄົນດຽວກັນ ກໍດີໄປອີກແບບທຸກຄົນເອີຍ. ໂອເຄ ສຸດທ້າຍນີ້ມີຫຍັງຢາກຝາກເຖິງຜູ້ບ່າວທີ່ຊິເຂົ້າມາໃໝ່ຢູ່ບໍ່? ຢາກຝາກກໍແບບວ່າ ຢາກໄດ້ຄົນທີ່ວ່າອາຍຸໃຫຍ່ອີ່ຫຼີ ແລ້ວກໍນິໄສໃຫຍ່ໄປນຳ ແລ້ວກໍຂໍຢ່າງດຽວທີ່ແບບວ່າເວລາມີເລື່ອງຄຽດເລື່ອງຫຍັງກັບວຽກກັບງານຫັ້ນນະ ຂໍບໍ່ໃຫ້ເອົາອາລົມມາລົງໃສ່ເຮົາ ເພາະວ່າເຮົາເປັນຄົນຄິດຫຼາຍ ມີຫຍັງໜ້ອຍໜຶ່ງແລ້ວເຮົາເກັບມາຄິດຫັ້ນນະ ຢ້ານແບບ ຫຼັງຈາກມາລົມກັນໃຫ້ມັນແບບວ່າ ໃຫ້ມີຄົນມາເຂົ້າໃຈເຮົາ ໃຫ້ມີຄວາມສຸກ ເຮົາຍັງຊິມີຄວາມທຸກໄປຕື່ມຫັ້ນນະ ກໍມີແຕ່ສ່ຳນີ້. ຄັນແບບວ່າເພິ່ນຈະເອົາໃຈເຈົ້ານີ້ ແບບວ່າເພິ່ນຕ້ອງເຮັດປະມານໃດ ແບບວ່າຈັ່ງຊິຮູ້ສຶກດີກັບເພິ່ນຫັ້ນນະ? ບໍ່ເອົາໃຈເຮົາກໍໄດ້ ຂໍແຕ່ແບບວ່າ ເວົ້າຫຍັງແບບໃຫ້ຄິດເຫັນຄວາມຮູ້ສຶກເຮົາໜ້ອຍໜຶ່ງ ບໍ່ຈຳເປັນຕ້ອງແບບວ່າເອົາໃຈເຮົາ ແຄເຮົາຂະໜາດນັ້ນ ແຕ່ແບບໃຫ້ແຄຄວາມຮູ້ສຶກກັນແດ່ ເວລາເວົ້ານັ້ນເວົ້ານີ້ຫັ້ນນະ ບໍ່ແມ່ນແບບວ່າເວົ້າໂພງພາງອອກມາເບິດ ມີຫຍັງຢາກເວົ້າແລ້ວກໍເວົ້າອອກມາເບິດຫັ້ນນະ ຢາກໃຫ້ແຄຄວາມຮູ້ສຶກໜ້ອຍໜຶ່ງ ບໍ່ເອົາໃຈຫຼາຍກໍໄດ້ ບໍ່ຕ້ອງເອົາໃຈເລີຍກໍໄດ້. ໂອ້ ບໍ່ຕ້ອງ ກະແນມບໍ່ເວົ້າແນວມັນກະແທກຈິດໃຈຈັ່ງຊີ້ເນາະ. ແມ່ນ ເຮົາບໍ່ແມ່ນຄົນແບບວ່າເອົາແຕ່ໃຈຂະໜາດນັ້ນຫັ້ນນະ ແທບຊິບໍ່ໄດ້ເປັນຄົນເອົາແຕ່ໃຈເລີຍນະ. ໂດຍ ກະໂອເຄສາທຸກຄົນເອີຍ ມື້ນີ້ກະມາອັບເດດເລື່ອງລາວຂອງນ້ອງເພິ່ນ ກະເປັນຄລິບ ຊື່ວ່າໃດ ເລີ່ມຕົ້ນໃໝ່ເລີຍກະວ່າໄດ້ເນາະ. ໂດຍ. ແນວໃດກະຂໍໃຫ້ພໍ້ແບບວ່າຮັກແທ້ເນາະ. ໂດຍ ເຮົາກໍຢາກພໍ້ແຫຼະ ເປີດໃຈດຸແຫຼະ ກໍຍັງບໍ່ພໍ້ນຳເຂົາຈັກເທື່ອ ແບບວ່າເຫັນຄົນອື່ນຫັ້ນນະ ເຂົາເຈົ້າເປີດນະ ເຂົາແບບຈົນຊິມາຂໍມາໝັ້ນກັນແລ້ວ ຕົວເອງຍັງຊິມາໄດ້ເລີ່ມໃໝ່ຢູ່ຕະຫຼອດ. ເລີ່ມໃໝ່ເລື້ອຍກໍເມື່ອຍບໍ່? ແມ່ນ ບາງເທື່ອເຮົາກໍບໍ່ໄດ້ຢາກເລີ່ມໃໝ່ຫັ້ນນະ ເຮົາຢາກລົມກັບຜູ້ນັ້ນ ກໍວາງແຜນຫຍັງກັນໄວ້ລຽບຮ້ອຍໄປແລ້ວ. ເລີ່ມໃໝ່ດຸໆຫຼາຍມັນກໍທໍ້ເນາະ ຄືວ່າຕົວເອງຄືວ່າບໍ່ພໍ້ຄືຄົນອື່ນຈັກເທື່ອ. ແນວໃດກໍສູ້ໆເນາະ ດຽວມັນກໍຊິພໍ້ເອງ. ໂອເຄ ສຳລັບຄລິບນີ້ ສາວບຸນປຽງ ແລະກໍນ້ອງມີນາ ຈະໄດ້ຂໍໂຕໂຈະໄວ້ກ່ອນ. ສະບາຍດີ. ສະບາຍດີ.